ກຽມລາດຕະເວນ 24 ຊົ່ວໂມງ ປ້ອງກັນບັດເລືອກຕັ້ງໃຫ້ມີຄວາມສະຫງົບປອດໄພ. ສະໜັບສະໜູນໂດຍ ນ້ຳດື່ມຫົວເສືອ. ເພື່ອຮັບປະກັນໃຫ້ບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ທີ່ດຳເນີນໃນວັນທີ 22 ກຸມພາ 2026 ນີ້ ໃຫ້ມີຄວາມສະຫງົບປອດໄພ, ກອງພັນປ້ອງກັນເຄື່ອນທີ່ ກອງບັນຊາການ ປກສ ນະຄອນຫຼວງວຽງຈັນ ໄດ້ວາງມາດຕະການປ້ອງກັນຢ່າງຮັດກຸມ ໂດຍການຈັດຕັ້ງກຳລັງວິຊາສະເພາະລົງເຄື່ອນໄຫວກວດກາລາດຕະເວນຕະຫຼອດ 24 ຊົ່ວໂມງ ຕາມບັນດາຈຸດຫຼໍ່ແຫຼມ ແລະ ສະຖານທີ່ຍຸດທະສາດສຳຄັນຕ່າງໆ. ພ້ອມກັນນັ້ນ ກໍໄດ້ຮຽກຮ້ອງໃຫ້ປະຊາຊົນຊ່ວຍເປັນຫູເປັນຕາໃຫ້ເຈົ້າໜ້າທີ່ປະກອບສ່ວນວຽກງານປ້ອງກັນບັດເລືອກຕັ້ງໃຫ້ມີຄວາມເປັນລະບຽບປອດໄພ. ທ່ານພັນໂທ ວິລະສອນ ພິໄຂຄຳ ຫົວໜ້າກອງພັນປ້ອງກັນເຄື່ອນທີ່ ກອງບັນຊາການ ປກສ ນະຄອນຫຼວງວຽງຈັນ ໄດ້ໃຫ້ສຳພາດຕໍ່ສື່ມວນຊົນ ປກສ ໃນວັນທີ 20 ກຸມພາ 2026 ວ່າ ວຽກງານປ້ອງກັນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ເປັນວຽກງານທີ່ມີຄວາມສຳຄັນ ທີ່ເຈົ້າໜ້າທີ່ກຳລັງປ້ອງກັນຄວາມສະຫງົບ ບັນດາເຫຼົ່າວິຊາສະເພາະ ມີຄວາມເປັນເຈົ້າການ. ດ້ວຍຄວາມໝາຍສຳຄັນດັ່ງກ່າວ ແມ່ນມີຄວາມຮຽກຮ້ອງໃຫ້ປະຊາຊົນທຸກຊັ້ນຄົນ ຊ່ວຍເປັນຫູເປັນຕາ ປະກອບສ່ວນເຂົ້າໃນວຽກງານປ້ອງກັນບັດເລືອກຕັ້ງໃຫ້ມີຄວາມສະຫງົບປອດໄພ. ຫາກກໍລະນີພົບເຫັນບັນຫາເກີດຂຶ້ນທີ່ອາດເປັນປາກົດການຫຍໍ້ທໍ້ ກໍໃຫ້ຊ່ວຍລາຍງານຕໍ່ເຈົ້າໜ້າທີ່ ປກສ ກຸ່ມ, ປກສ ເມືອງ ແລະ ສາມາດໂທຫາເບີສາຍດ່ວນ 1191 ເພື່ອລາຍງານຕໍ່ເຈົ້າໜ້າທີ່ໄດ້ທັນທີ. ທັງນີ້ກໍເພື່ອເຮັດໃຫ້ການດຳເນີນບັດເລືອກຕັ້ງໃນຄັ້ງນີ້ ມີຄວາມເປັນລະບຽບຮຽບຮ້ອຍຮ່ວມກັນ ແລະ ຮັບປະກັນຄວາມປອດໄພໃຫ້ແກ່ພໍ່ແມ່ປະຊາຊົນ ໃນການອອກມາໃຊ້ສິດປະຊາທິປະໄຕຂອງຕົນຢ່າງສົມບູນ. ສຳລັບໄລຍະຜ່ານມາ, ກອງພັນປ້ອງກັນເຄື່ອນທີ່ ກອງບັນຊາການ ປກສ ນະຄອນຫຼວງວຽງຈັນ ໄດ້ສຸມໃສ່ຫັນກຳລັງລົງສູ່ຮາກຖານຢ່າງຕໍ່ເນື່ອງ, ໂດຍໄດ້ຈັດຕັ້ງກຳລັງປ້ອງກັນປະຈຳການກຽມພ້ອມຕະຫຼອດ 24 ຊົ່ວໂມງ ເພື່ອຕິດຕາມກວດກາ ແລະ ສະກັດກັ້ນບັນດາປາກົດການຫຍໍ້ທໍ້ຕ່າງໆ ພາຍໃນນະຄອນຫຼວງວຽງຈັນ. ຜ່ານການຈັດຕັ້ງປະຕິບັດຕົວຈິງ, ເຫັນວ່າເຈົ້າໜ້າທີ່ທຸກເຫຼົ່າວິຊາສະເພາະໄດ້ມີຄວາມຕື່ນຕົວສູງ, ສາມາດກຳໄດ້ສະພາບການຕ່າງໆຢ່າງວ່ອງໄວ ແລະ ຮັບປະກັນໄດ້ຄວາມສະຫງົບທາງດ້ານການເມືອງ ແລະ ຄວາມເປັນລະບຽບຮຽບຮ້ອຍໃນສັງຄົມເປັນຢ່າງດີ. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາຊື່ໆ ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ນ້ຳບໍ່? ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ ຕື່ມຄວາມຊື່ນໃຈ ຫ່ວງໃຍທຸກເວລາ.